ເນາະ. ສາມປະຕູໄດ້ບໍ່? ຮະ? ບໍ່ໄດ້ ບໍ່ໄດ້ ໂອ້ຍ ອ້າຍເກີນທີ່ນັ້ນຈະເອີ້ນພໍ່ເຖົ້າແລ້ວນະ ບໍ່ໄດ້ ຕ້ອງລຸ້ນອ້າຍ ແບບບໍ່ໃຫ້ໄປກິນຫັ້ນ ມີແຕ່ໃຫ້ຢູ່ເຮືອນ ແບບ ນັ້ນແຫຼະ ຢູ່ໃນເຮືອນ ແບບວ່າ ບໍ່ໄດ້ ແບບວ່າ ໃຫ້ໄປໃສເລີຍ ລຸງນະບ່າວເຂົາຮ້າຍເດ້ ອ້າຍເພິ່ນຮ້າຍເພິ່ນແຫຼະ ແບບນີ້ນະ ເຂົາບອກບໍ່ຟັງເດ້ ແລ້ວເພິ່ນໄຫ້ນີ້ນະ ນ້ອງແຮງໄຫ້ ທຸກໃຈນຳເພິ່ນ. ເອົາ ພີ່ນ້ອງເອີຍ ມາບັດນີ້ລະ ປາດໂທ້ ເປັນເດີ່ນເລີຍ ຕັ້ງແຕ່ມື້ທີ່ວ່າຝົນຕົກຝົນລິນ ທີ່ວ່າຍ້າຍກະຕ໊ອບພຸ້ນ ພີ່ນ້ອງເອີຍເນາະ ວ່າເພິ່ນກໍບໍ່ໄດ້ເຂົ້າມາເນາະ ເອົາມາບັດນີ້ກໍຖືວ່າເສົາມາແລ້ວ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນເນາະ ຄືຊິແມ່ນເຫຼົາມາຮຽບຮ້ອຍແລ້ວນີ້ເນາະ ເຫຼົາເສົາມາໄວ້ຮຽບຮ້ອຍ ພີ່ນ້ອງເອີຍ ລໍມື້ດຳເນີນການ ຕັ້ງຢູ່ແຖວນີ້ງາມດີເດ້ເນາະ ປັບຄັກກະດີ ພີ່ນ້ອງເອີຍ ເອົາ ກ່ອນອື່ນ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ພົບພໍ້ກັນຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ ຮ້ອນແດ່ ບໍ່ມີລົມເລີຍ ໃບໄມ້ຮ້ອນບໍ່ຕີງ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າໄປຫາທາງພໍ່ຕູ້ ພີ່ນ້ອງເນາະ ລາວມາຮອດແລ້ວມື້ກີ້ນີ້ ແຕ່ວ່າໄດ້ຍິນວ່າລາວໃຫ້ລຸງຂອງເມຍລາວໄປຮັບ ເອົາລົດຈັກໄປຮັບ ເອົາ ກະແລ້ວແຕ່ເພິ່ນເນາະ ເພິ່ນຊິເອົາລົດຈັກອອກໄປຮັບເນາະ ມີແຕ່ເພິ່ນໄປຮັບເອງ ບ່າວບຸນກະມາຖາມຂ່າວ ຖາມຂ່າວທາງນີ້ກ່ອນ ພີ່ນ້ອງເອີຍເນາະ ຢູ່ຢູ່ບໍ່ເດ້ສາວຄຳ ພີ່ນ້ອງເອີຍ ຄືບໍ່ເຫັນເນາະ ເຫັນແຕ່ທັງສອງສາວ ພີ່ນ້ອງເອີຍເນາະ ສອງສາວເພິ່ນນີ້ກະ ປາດໂທ້ ພີ່ນ້ອງເອີຍເນາະ ຍັງມີຢູ່ເດ້ ອັນຂໍເຟສຂໍລາຍນີ້ ພີ່ນ້ອງເອີຍ ກະບ່າວບຸນເອີຍເນາະ ບ່າວກະເຮັດງານແລ້ວຫວາ ກໍ່ສ້າງແລ້ວຫວາເນາະ ແຊັດມາ ຢາກໄດ້ສາວວົງຫວາ ຂໍເບີໃຫ້ແດ່ ຢາກລົມເນາະ ບໍ່ແມ່ນວ່າຢາກໄດ້ດອກ ພີ່ນ້ອງເນາະ ກໍຄືຢາກລົມ ຢາກຈີບ ຢາກຄຸຍ ຢາກຄົບຫາຫັ້ນນາເນາະ ກໍມີແຕ່ວ່າບໍ່ມີ ບ່າວບຸນກໍບໍ່ມີ ພີ່ນ້ອງເນາະ ເພາະວ່າບ່າວບຸນບໍ່ໄດ້ເອົາເນາະ ຖ້າເຮົາມີວຽກມີງານເຮົາຈຶ່ງເອົາເນາະ ບໍ່ໄດ້ເອົາໄວ້ ພີ່ນ້ອງເອີຍ ເຮົາບໍ່ມີຫຍັງເດ້ ເຮົາຈັກຈະເອົາໄວ້ຫຍັງເນາະ ໄປຊະພີ່ນ້ອງ ປ້າ ເສົາອ່ຽມງາມອີ່ຫຼີເນາະ ເຫຼື້ອມມາບມາບ ໂອ້ ເດີ່ນເພິ່ນກະປັບຄັກອີ່ຫຼີເນາະ ໂດຍ ງາມຊ້ຳ ໂດຍ ປ້າໂທ້ ເຫຼື້ອມມາບເສົາກະເນາະ ໂອ້ ເພິ່ນເຫຼົາມາແລ້ວບໍ່ນີ້ນະ? ແມ່ນ ເຫຼົາແລ້ວນີ້ ປ້າໂທ້ ເອົາ ເອົາ ສະບາຍດີເດີນ້ອງເດີ ໂດຍ ສະບາຍດີ ສະບາຍດີ ໂທ້ ເຮີ້ຍ ຄືນັ່ງຫິມແທ້ ໜີບກົ້ນໄດ້ຫະ ໂທ້ ຜູ້ທາງນັ້ນກໍໄດ້ລົດໃໝ່ບໍ່ນະ? ແມ່ນ ປ້າໂທ້ ໄດ້ລົດງາມຊ້ຳ ສີຊົມພູຕ້ອງ ກະເປົາກໍສີຊົມພູ ກະເປົາສີຊົມພູອີກ ແມ່ນ ສີຊົມພູ ໂອ້ ເພິ່ນດັນປັບລົງເລິກດີເນາະ ແຕ່ວ່າປັບລົງເລິກຢູ່ ເປັນດິນທີ່ວ່າແບບບໍ່ແມ່ນດິນໜຽວເນາະ ເປັນດິນແຂງແບບ ເວົ້າງ່າຍຄືຄ້າຍໆດິນຕາຍເນາະ ເປັນເຜົ່າໆຫັ້ນນະເນາະ ແຕ່ວ່າຝົນຕົກມາມັນກໍແໜ້ນ ແໜ້ນເນາະ ຍັງບໍ່ໄດ້ໄປໃສຢູ່ພີ່ນ້ອງເອີຍ ສອງສາວນີ້ກໍເນາະ ໄປບໍ່ ໄປເຮັດວຽກ ໄປບໍ່ ໄປເຮັດງານ? ງານຢູ່ໃສ? ຈັກແລ້ວ ມີຄົນໂທມາ ບໍ່ກ້າໄປດອກ ຢ້ານ ຖາມຊື່ໆດອກ ບໍ່ກ້າໄປດອກ ມີຫຼາຍແລ້ວເນາະ ອັນທັກຖາມເຂົ້າມານີ້ ນ້ອງສອງຄົນເພິ່ນຢາກມາເຮັດງານນຳບໍ່ວ່າ ອັນນີ້ກໍໃຫ້ຄຳຕອບບໍ່ໄດ້ເນາະ ເພາະວ່າ ເຮົາກໍບໍ່ກ້າ ອີກຢ່າງເຮົາບໍ່ກ້າໄປຫັ້ນແຫຼະ ໂດຍ ອ່ະ ນີ້ໄມ້ນີ້ ເພາະວ່າມັນບໍ່ແມ່ນໂຕເຮົາເອງນະ ເຮົາກໍຕອບບໍ່ໄດ້ເນາະ ກະມີແຕ່ເຮົາໄປຫາເລືອກເອງດີທີ່ສຸດແຫຼະເນາະ ແມ່ນ ງານການກໍໄດ້ ມັນໄປ ເພິ່ນຕິດຕໍ່ມາຊື່ ທາງ ເວົ້າງ່າຍ ທາງບ່າວບຸນກໍບໍ່ຮູ້ຈັກເພິ່ນຫັ້ນນະ ແມ່ນ ຖ້າອ້າຍຮູ້ ໄຄແນ່ ແຕ່ວ່າຖ້າເຮົາ ແມ່ນ ບໍ່ຮູ້ແລ້ວບໍ່ກ້າໄປຫັ້ນນະ ຄືແບບວ່າບ່າວບຸນກໍຮູ້ຈັກເພິ່ນມາຫຼາຍປີແລ້ວກໍຢູ່ ຮູ້ຈັກຄຸ້ນເຄີຍ ເຫັນໜ້າຮູ້ຈັກ ແມ່ນ ອັນນີ້ ໂອ້ຍ ໜ້າກໍບໍ່ເຄີຍເຫັນ ຢ້ານໄດ໋ນ້ອງນະ ອັນນີ້ມີແຕ່ວ່າເພິ່ນ ຄົນແບບວ່າວິຊາຊີບແລ້ວຂ້ອຍຢ້ານທີ່ສຸດເລີຍ ເຮັດວຽກແອບເຂົາຫຼອກເນາະ ໂດຍ ໂດຍ ນັ້ນແຫຼະ ບ່າວບຸນກໍມີແຕ່ວ່າ ບໍ່ຈັກຊິແນວຊິເວົ້າເນາະ ມັນກໍຫຼາຍ ອັນທີ່ວ່າເພິ່ນຢາກໃຫ້ໄປເຮັດວຽກນຳນະ ແລະສ່ວນຫຼາຍກໍມີແຕ່ຢາກໃຫ້ຂໍເຟສກັບລາຍເນາະ ຢາກຈີບສາວວົງກັບສາວນາ ພີ່ນ້ອງເອີຍ ແມ່ນສາວນາງເນາະ ນ້ອງນາງເພິ່ນ ພີ່ນ້ອງເອີຍ ຫຼາຍເດ້ເນາະ ບໍ່ມີວ່າ ມີແຕ່ວ່າບໍ່ມີແຫຼະ ວ່າບໍ່ໄດ້ມີອັນເຟສ ບໍ່ໄດ້ມີລາຍເລີຍ ພີ່ນ້ອງເອີຍເນາະ ແຕ່ວ່າໂຕນັ້ນຄືບອກແລ້ວເນາະ ອັນນ້ອງນາງບໍ່ ອັນບອກບໍ່? ບອກຫຍັງເກາະ? ບອກເຟສ ຊື່ເຟສແລ້ວເນາະ ຈັກຊື່ອີ່ຫຍັງລະ ລືມເດ້ ຊື່ເຟສ ຊື່ຫຍັງ? ນາງວ່າ ນາງນາງ ນາງນາງ ເຟສລາວ ນາງນາງ ພາສາລາວເນາະ ແມ່ນ ນາງນາງ ເວັ້ນວັກ ຍະວາງ ຍະວາງນະ ຍະວາງ ແລ້ວກໍນາງອີກ ອັນນີ້ ພາສາລາວເນາະ ນາງນາງນີ້ພິມເຂົ້າໄປໄດ້ກໍຫຼາຍພ້ອມເດ້ ຈັກຕົວໃດນາງອະ ຈັກຕົວໃດນາງເດ້ ມັນບໍ່ໄດ້ໜ້ອຍເດ້ ຈັກຊິນາງໃດ ຫຼາຍ ຫຼາຍ ເອົາ ສາວຄຳເພິ່ນບໍ່ຢູ່ຕິ? ຕັກນ້ຳ ຕັກພຸ້ນບໍ່? ຕັກອັນມາມ່າເຂົ້ານີ້ບໍ່? ແມ່ນ ຕັກມາລ້າງຖ້ວຍລ້າງບ່ວງ ໂດຍ ເພາະວ່າມັນໄກເນາະ ແມ່ນ ຕັກມື້ລະຖ້ຽວບໍ່? ໂອ້ ເຊົ້າແລງແຫຼະ ຕັກ ຖ້າມັນໝົດກໍໄປຕັກອີກແຫຼະ ໂດຍ ໂດຍ ເຊົ້າແລງເນາະ ເຈົ້າກໍໄປຕັກຄືກັນເນາະ ຕັກ ຂ້ອຍມາຕັກແລ້ວແຕ່ມື້ກີ້ນີ້ພຸ້ນ ຂ້ອຍແລ້ວແລ້ວ ຕັກແຕ່ປະມານ 4 ໂມງ ໂດຍ ໄຄແດ່ລະບໍ່ ເປັນໄຂ້? ໄຂ້ ເຊົາແລ້ວ ຂຶ້ນແລ້ວ ໂດຍ ໂດຍ ເຫັນວ່າເປັນໄຂ້ຊີ້ດອກເນາະ ໄຂ້ຂຶ້ນແລ້ວ ມັນນານເຊົາ ເປັນໄຂ້ ມັນຮ້ອນ ແມ່ນ ແບບວ່າໄຂ້ຫວັດນີ້ແຫຼະ ມັນດົນ ກິນຢາກໍບໍ່ເຊົາ ຫຍັງວ່າ ແມ່ນ ເມື່ອຍເດ້ ແມ່ນ ເມື່ອຍ ກິນຫຍັງກໍບໍ່ຄ່ອຍດີ ອີ່ຫຼີ ເອົາ ມີແຕ່ຢູ່ບ້ານໄປກ່ອນເນາະ ສອງສາມຄົນ ຟັງໄປເລື້ອຍໆ ເບິ່ງກ່ອນ ມາຢູ່ບ້ານກໍຄືຮູ້ແຫຼະເນາະ ແມ່ນ ມັນແບບວ່າ ແບບວ່າ ຫຼັກໆເລີຍຄືເຮົາບໍ່ມີເງິນໃຊ້ເນາະ ແມ່ນ ຢູ່ບ້ານແລ້ວບໍ່ມີເງິນໃຊ້ອັນນະ ບໍ່ມີເງິນໃຊ້ ແມ່ນ ບັດນີ້ເຂົ້າຕ້ອງໄດ້ຊື້ເດ້ເນາະ ໂດຍ ແມ່ນ ຊື້ ຊື້ແລ້ວວ່າຊຸມື້ນີ້ ຊື້ ຖ້າແບບວ່າມັນບໍ່ກຸ້ມກິນເດ້ ເຮັດໄຮ່ ແຕ່ວ່າມັນບໍ່ກຸ້ມເນາະ ຕ້ອງໄດ້ຊື້ຫັ້ນນະ ແມ່ນ ຕ້ອງຊື້ເຂົ້າ ໂດຍ ຊື້ເຂົ້າມານີ້ ຖືວ່າໄດ້ຊື້ກິນແລ້ວເນາະ ຊ່ວງນີ້ກໍເນາະ ໂດຍ ຈະຮອດຍາມໄຮ່ເຂົາ ຍັງຂູດເຂົ້າແລ້ວໄດ້ຄືນບັດນີ້ນະ ແຕ່ວ່າຕອນນີ້ນະກໍມັນໝົດແລ້ວເນາະ ມັນບໍ່ກຸ້ມດອກ ເປັນປີນະ ບໍ່ກຸ້ມ ເຂົ້າ ເຮົາມາຢູ່ບ້ານຊີ້ບັດບໍ່ມີລາຍໄດ້ບັດນີ້ເນາະ ແມ່ນ ຄຳວ່າໄປຈ້າງ ຮັບຈ້າງລະບາຍແຖວນີ້ກໍມັນບໍ່ມີບໍ່? ມີຢູ່ ແຕ່ວ່າຢູ່ພຸ້ນນະ ເຂົາໄປໃສ່ປຸ໋ຍເມມິກຫັ້ນນະ ແຕ່ສ່ວນຫຼາຍນ້ອງຢ້ານນະ ຕອນນັ້ນລົດປີ້ນເດ້ ຄົນເສຍຄົນໜຶ່ງ ບໍ່? ແມ່ນ ຫຼາຍ ເຮົາຂີ່ໄປນີ້ບໍ່? ແມ່ນ ອັນແບບວ່າລົດ ລົດໃຫຍ່ເດ້ ເພິ່ນມາຮັບ ແລ້ວວ່າຄົນເສຍ ອໍ ຄົນໜຶ່ງເລີຍຕາຍເລີຍ ລົດປີ້ນເລີຍ ແມ່ນ ນັ້ນແຫຼະນ້ອງຢ້ານ ຕາຍເລີຍເນາະ ໄປໂຮງໝໍເນາະ ໄປໂຮງໝໍບໍ່ລອດ ຄົນຂັບບໍ່? ບໍ່ແມ່ນຄົນຂັບ ຄົນຂີ່ແຫຼະ ລົດປີ້ນທັບເພິ່ນ ຄົນມາເຮັດອັນ ເຮັດງານ ເຮັດງານເດ້ ຮັບຈ້າງ ຮັບຈ້າງ ແບບວ່າ ລົດປີ້ນ ຫຼາຍຄົນບໍ່ໃນລົດນະ? ຫຼາຍ ເຕັມ ແຕ່ວ່າບາງຄົນຜູ້ດຽວລາວເສຍ ບາບລາວຕິເບາະເນາະ ກໍບໍ່ຮູ້ໂຕນີ້ ແລ້ວຄົນໜຶ່ງນະເຈັບ ຄົນໜຶ່ງນະ ຫຼາຍຄົນນະ ເຂົ້າໄປນະ ຈົນລົດປີ້ນຫຍັງວະ ປະມານ 30 ບໍ່ໄດ້ 30 30 40 ນີ້ ລົດເຕັມລົດ ຂ້ອຍບໍ່ກ້າໄປດອກ ມື້ນີ້ຂ້ອຍຢ້ານ ຂ້ອຍ ອີ່ຫຼີ ຢ້ານ ໂດຍ ໂດຍ ມັນເຄີຍມີເນາະ ແມ່ນ ເລີຍຄິດຢ້ານແດ່ ແມ່ນ ໄປໃສ ຢ້ານ ໂອ້ຍ ຢູ່ພຸ້ນ ຢູ່ພູພຸ້ນ ໄກເຕີບຫຼາຍ ຂີ່ລົດໄປ ຍັງມີຈີນຢູ່ພູພຸ້ນ ເຂົ້າໄປນີ້ມັນມີແຕ່ສວນໄມ້ບິກບໍ່ຢູ່ໃນນີ້? ມັນມີບ້ານຄົນອີກບ້ານໜຶ່ງ ເຂົ້າໄປ ຂີ່ເຂົ້າໄປໃນຫັ້ນ ແຕ່ວ່າຄົນໄປເຮັດວຽກນີ້ມີບໍ່ເສັ້ນນີ້ນະ ແບບວ່າເຂົາໄປຮັບຈ້າງນີ້? ມີຢູ່ ເປັນພະນັກງານນະ ເປັນພະນັກງານຂັບລົດແດ່ລະ ເປັນແບບວ່າພະນັກງານແບບຫຍັງເກາະເຂົາວ່າ ເປັນຫົວໜ້າ ກຸ່ມ ເປັນຫົວໜ້າ ກຸ່ມຄົນເຮັດຫັ້ນນະ ກຸ່ມຄົນງານຫັ້ນນະ ມີໃນບ້ານນີ້ນະ ແລ້ວກໍຢູ່ໂຮງງານນຳ ມີ ໂດຍ ໂດຍ ມີຢູ່ເນາະ ໂດຍ ອັນນີ້ເພິ່ນມາແຕ່ເວັນແມ່ນບໍ່? ແມ່ນ ມາແຕ່ເວັນແມ່ນເນາະ ເນາະ ມາແຕ່ເວັນ ປະມານ 11 ໂມງ ຫຼືວ່າ 12 ໂມງ ປະມານນັ້ນແຫຼະ ສອງຖ້ຽວແລ້ວເພິ່ນເອົາ ເພາະວ່າເອົາລົດໄຖໄປເອົາເດ້. ສອງຖ້ຽວບໍ່ນີ້ນະ? ສາມເທື່ອບໍ່? ສາມເທື່ອນັ້ນ. 29 ຕົ້ນ. ເທື່ອລະສາມ. ເທື່ອລະສາມເສົາ. ໂດຍ ແຕ່ເກົ່າຊ່ວງເອົາມາບາດດຽວເບິດແທ້ເນາະ. ເອົາລົດໄຖເດ້ ມັນຍາກແດ່ ບ້ານສະແກງນະ ມັນເປັນພູອັນນັ້ນເນາະ. ມັນເອົາລົງຍາກ ກວ່າບ້ານຊຸມເຮົາອີກເນາະ. ເອີ ກວ່າບ້ານເຮົາອີກເດ້. ລົງມາທາງນີ້ບໍ່? ບໍ່ແມ່ນ ຂີ່ໄປ ແຕ່ເກົ່າກໍມັນມີຢູ່ທາງນີ້ ແຕ່ວ່າມັນພູສູງໂພດອັນນີ້ນະ. ໄປທາງບ້ານວັງຄູນຫັ້ນເດ້. ໄປທາງບ້ານວັງຄູນນະ. ຂ້າມຂົວ. ຂ້າມຂົວໄປ ໄປບ້ານສະແກງ. ຂ້າມເຊເນາະ. ແມ່ນ. ເອົາ ເພິ່ນເອົາມາແຕ່ພຸ້ນ. ແມ່ນ ມາແຕ່ບ້ານສະແກງ. ບັດນີ້ເພິ່ນເຫຼົາມາໄວ້ເລີຍເດ້. ແມ່ນ ເຫຼົາມາເລີຍ. ອັນນີ້ນີ້ຄືຊ່າງບໍ່ເຫຼົານີ້ນະເນາະ? ສົງໄສຊ່າງນະ. ຊ່າງ. ເພາະວ່າທາງລຸງເພິ່ນໃຫ້ຊ່າງເພິ່ນດຳເນີນການນີ້ເດ້. ເພິ່ນອາດຈະເຫຼົາ ເພາະວ່າຢູ່ພີ້ບໍ່ມີໄຟເນາະ. ແມ່ນ ຍາກແລ້ວເດ້. ຍາກເລີຍເຮັດເຮືອນຢູ່ພີ້. ຄຳວ່າອັນນັ້ນດີໆກໍແມ່ນເສົາຈັກນະເນາະ. ຄືເພິ່ນເຮັດເຮືອນປູນເຮືອນຫຍັງນີ້ກະ. ແມ່ນ. ເອີ ນີ້ຄືເລີ່ມຄ່ຳຊິໄດ້ນີ້ເນາະ. ແມ່ນ. ເລີ່ມມືດມາແລ້ວ ບໍ່ມີໄຟ. ກໍຖືວ່າເປັນອີກແບບໜຶ່ງ. ຮ້ອນກໍແມ່ນອົດເອົາເນາະ. ແມ່ນ. ເປີດພັດລົມຢູ່ບໍ່ຢູ່ເຮືອນ? ຊິເອົາຫຍັງເປີດ? ເປີດພັດລົມ. ຮະ? ມີໄຟຊິເປີດແລ້ວ. ເອົາ ຢ່າວ່າໃຊ້ໄຟໂຊລາເຊວ. ບໍ່ໄດ້. ມັນບໍ່ແຮງ. ບໍ່ແຮງ ສາກໂທລະສັບຈຶ່ງໄດ້ນະ. ຂະໜາດສາກໂທລະສັບ ຍັງບໍ່ໄດ້. ໂດຍ ເອົາ ມາໄລ່ຮັບສາຍປະຕູນະ ເພິ່ນໂທມາ ຈັກວ່າອັນ ອ້າຍອັນປະຕູໄປຈັກເນາະ ເອີຍ ນ້ອງຊາຍປະຕູໂທມາ ໃຫ້ໄປຮັບອີກຈັກ. ໂອ້ ຍັງຊິໄປຮັບເພິ່ນອີກບໍ່? ຈັ່ງວ່າກີ້ນີ້ທາງ ໂອ້ ໃຫ້ພວກອ້າຍໄປຮັບບໍ່ ຫຼືວ່າໃດ? ແມ່ນ ທາງປະຕູເວົ້າກີ້ນີ້ຄືວ່າ ເພິ່ນ ເພິ່ນເມົາເຫຼົ້າຕິບໍ່ ພໍ່ຕູ້ນະ ຈັກຫຍັງ. ລາວໄປແຕ່ເຊົ້າພຸ້ນແຫຼະ. ເພິ່ນເມົານະເປັນຕາຢ້ານເນາະ. ເວົ້າໄປ ມົ້ວ ເຮົາເຫັນແລ້ວໜີເດ້. ເອີ ເວົ້າໄປມົ້ວຊົ່ວແລ້ວຫະ ເວົ້າບໍ່ມ່ວນເດ້. ໂອ້ ຈັກເວົ້າອີ່ຫຍັງແລ້ວ ອອກໄປໝົດ. ໂດຍ ເປັນສາວຄຳມາແລ້ວ. ໂອ້ ຜູ້ອາບນ້ຳມາແລ້ວ ລາວກໍໄດ້. ແມ່ນ. ໄກຊ່ຳເນາະ ເພື່ອ ໂອ້ ໄກແລ້ວ ຊິຮອດ. ແມ່ນບໍ່ ອ້າຍໄປແລ້ວບໍ່? ໄປແລ້ວ. ໄກ. ແຕ່ນ້ຳມັນກໍບໍ່ໄດ້ແຮງເນາະ. ແມ່ນ ຄ່ອຍໆ. ດຽວນີ້ແຮງຄ່ອຍເນາະ. ຄ່ອຍໆ. ໂດຍ. ນ້ອງຄ່ອຍ ມັນເລີ່ມແຫ້ງແລ້ງຢູ່ເດ້ເນາະ. ກະທຳມະດາ. ແມ່ນ. ນັບມື້ແລ້ວ ແຕ່ວ່າມັນກະ ດຽວນີ້ມັນກະເດືອນ 5 ຊິເຂົ້າເດືອນ 6 ແລ້ວເນາະ. ແມ່ນ. ເອີຍ ເດືອນ 4 ເນາະ ອັນເດືອນ 4 ອັນວັນທີເນາະ. ແມ່ນ. ເດືອນ 4 ເມສາ ເດືອນ 4 ສາກົນ. ເດືອນ 4 ສາກົນ. ເດືອນ 5 ລາວ. ໂດຍ ລາວນີ້ຊິເປັນເດືອນ 6 ແລ້ວບາດນີ້. ແມ່ນເນາະ ມັນມືດແລ້ວເດືອນນີ້ ເດືອນ 6 ແລ້ວນີ້. ໂດຍ ບຸນບັ້ງໄຟແລ້ວບາດນີ້ ເດືອນ 6 ນີ້ ມີຢູ່ບໍ່ຢູ່ບ້ານນີ້ບຸນບັ້ງໄຟ? ບໍ່ມີ ມີແຕ່ຢູ່ໃນເມືອງຫັ້ນແຫຼະ. ບໍ່ຄ່ອຍມີກັນດອກ ທາງອັນແບບວ່າ ເພາະວ່າຊົນເຜົ່າ ຊົນເຜົ່ານີ້ເນາະ. ຊົນເຜົ່າລະ ບ້ານນີ້ເພິ່ນມີວັດບໍ່? ບໍ່ມີ. ບໍ່ມີ. ບໍ່ມີ ເພາະວ່າຊຸມເຮົາຖືຜີເດ້ ມັນບໍ່ມີສາສະໜາຜີ ບໍ່ແມ່ນສາສະໜາພຸດເດ້. ແມ່ນ ມັນບໍ່ມີປະເພນີແບບນີ້ເນາະ. ແມ່ນ ແຕ່ວ່າຖ້າໄປວັດໄປວາກໍໄດ້ໝົດ ຊຸມເຮົາກໍເຄີຍໄປຢູ່. ຖ້າຢາກໄປກໍໄປໄດ້ເດີ ຢູ່ເມືອງເນາະ ວັດໂພນມ່ວງ ວັດສະປົນເກົ່າ ວັດຕາໂຂງ ໄດ້ກໍໄປໄດ້. ໄປຢູ່. ໂດຍ ໂດຍ. ບາງຄັ້ງກໍໄປແລ້ວ ໄປທຳບຸນຄືກັນ. ວ່າຢູ່ ເພາະວ່າເຂົ້າບ້ານໃດມັນກໍບໍ່ມີວັດ ບໍ່ມີວັດເດ້. ບໍ່ມີ ເພາະວ່າຊຸມເຮົາຖືສາສະໜາຜີ ມັນບໍ່ມີ. ຄຳພຸດນະແມ່ນມີວັດເນາະ. ແມ່ນ. ຄຳວ່າບ້ານໃດອັນວ່າເປັນອັນວ່ານັບຖືສາສະໜາຜີນີ້ກໍແມ່ນແຫຼະ ບໍ່ມີວັດເນາະ. ວັດນີ້ບໍ່ມີແລ້ວ. ສ່ວນຫຼາຍຄຳວ່າໂຊນໃດມີວັດນະແມ່ນເປັນບ້ານຜູ້ໄທແຖວເຂດນີ້ເນາະ. ແມ່ນ ຜູ້ໄທ. ສ່ວນຫຼາຍກໍມີແຕ່ຜູ້ໄທແລ້ວ ຜູ້ໄທມີວັດ. ຜູ້ໄທເທົ່ານັ້ນ. ຄົນລາວ ເພາະວ່າຜູ້ໄທນີ້ລາວເດ້. ແມ່ນ ຜູ້ໄທ. ຄືອັນນີ້ບັດເພິ່ນເປັນລາວເທິງຫັ້ນນະ ກໍເລີຍ ແມ່ນ ຊົນເຜົ່າເຮົາ ລາວເທິງ ເນາະ. ຊົນເຜົ່ານີ້ກໍຫຼາຍຊົນເຜົ່າຂະໜາດ. ແມ່ນ ເນາະ ລາວນີ້ກໍໄດ້. ເຂົາເອີ້ນຊົນເຜົ່າຕຣີ ຊຸມເຮົາຢູ່ນີ້ ຕຣີເນາະ. ແມ່ນ ຊົນເຜົ່າຕຣີ. ລົດໄປໃສມາ? ເຈົ້າ ເຂົາໄປເປົ່າ ໄປເປົ່າ. ອໍ ຢູ່ເຮືອນໝໍ. ໃຜເປັນໝໍເປົ່າ? ຜູ້ນັ້ນແຫຼະ ຜູ້ໜຶ່ງໃນບ້ານເນາະ. ແມ່ນ. ຄົນມາດຸໆ ຄົນມາເປົ່າດຸໆ. ນັ້ນແຫຼະ. ໂດຍ ໂດຍ. ຄ່ຳມືດຕື່ນຕາເລີຍ. ແມ່ນ ມືດແລ້ວ. ມືດໄວຂະໜາດເນາະ. ແຕ່ພວກນ້ອງອາບນ້ຳກໍມືດເນາະ. ທ່ານໄປອາບບໍ່ນີ້? ຍັງ. ໄປອາບພຸ້ນບໍ່? ແມ່ນ. ມືດພຸ້ນວ່າຈະໄດ້ຍ່າງໄປອາບ. ມືດເຖິງ ຖ້າອາບປານນີ້ກໍຄົນ ຫຼາຍ ຄົນຫຼາຍ ຊຸມເຮົາມັກອາບກາງຄືນ ມັນຈຶ່ງບໍ່ຫຼາຍຄົນເນາະ. ໂອ້ຍ ຄົນເຕັມຊ່ຳນີ້ນະ. ໂອ້ ເວົ້າງ່າຍ ຊ່ວງແລງໆຊ່ຳນີ້ນີ້ແມ່ນໃຜກໍລຸມໄປອາບເນາະ. ແມ່ນ ເລີ່ມແຕ່ປະມານ 3 ໂມງ ແລ້ວຄົນຫຼາຍເລັກນ້ອຍເຂົາໄປອາບ. ອໍ ຍາດກັນອາບໄດ້ເນາະ. ແມ່ນ. ເພາະວ່າມັນນ້ຳ ໝົດບ້ານກໍມີແຕ່ອັນດຽວນີ້ແຫຼະນະ. ແຕ່ຖ້າເຮົາບາງທີເຮົາບໍ່ໄດ້ອາບນັ້ນກໍອາບຢູ່ນາເນາະ ມັນມີນ້ຳເນາະ ເຂົາເຮັດນ້ຳສ້າງ ອາບນ້ຳສ້າງຢູ່ນາ. ສ່ວນຫຼາຍກໍບໍ່ໄດ້ໄປ ເພາະວ່າມັນໄກ ໄກເຕີບຢູ່ພຸ້ນ ຂີ່ລົດໄປ. ຖ້າຢູ່ນານີ້ມັນໄກ ຕ້ອງໄດ້ຂີ່ລົດໄປພຸ້ນອີກ. ແມ່ນ ບໍ່ໄດ້ໄກປານໃດ ຍ່າງກໍໄດ້ເນາະ. ແຕ່ວ່າ ແຕ່ວ່າບໍ່ໄດ້ຄ່ອຍໄປ. ແມ່ນ ເພາະວ່າອາບນ້ຳນີ້ເດ້ ອາບນ້ຳນຳ ແລ້ວກໍຕັກນ້ຳໄປພ້ອມ. ຂາມາແມ່ນຫາບນ້ຳມາເລີຍນີ້. ແມ່ນ. ຫາບນ້ຳມາໄວ້ໃຊ້ໄວ້ກິນ. ແມ່ນ. ກິນຢູ່ນີ້ເນາະ ໃຊ້ຢູ່ນີ້ ແຕ່ວ່າໄປເບິ່ງແລ້ວມັນບໍ່ໄດ້ເປັນໜອງນ້ຳໃດທາງເທິງມັນເນາະ. ບໍ່ໄດ້ເປັນໃດ ມັນເປັນຂີ້ຕົມຊື່ໆເນາະ. ນ້ຳມັນອອກແຕ່ຂີ້ດິນ. ເປັນຄືອັນວ່ານ້ຳຄັນອອກນີ້ນະ. ເປັນຄ້າຍໆແບບນີ້ແຫຼະ ບໍ່ແມ່ນນ້ຳແບບວ່າເປັນໜອງນະ ໄຫຼລົງມາໃສ່ທໍ່ບໍ່. ຈັກມັນໄຫຼທັນແນວໃດເນາະ. ຍັງເຮັດຢູ່ໃດ. ເອີ ນ້ຳນີ້ນະມັນແປກໃດ. ຍາມຮ້ອນນີ້ມັນເຢັນໃດ ຍາມໜາວມັນຮ້ອນໃດເນາະ ອຸ່ນໆນະ. ຊ່ວງນັ້ນຝົນຕົກແບບນ້ຳມັນຖ້ວມນັ້ນນະ ມັນຍັງຢູ່ເນາະ ອັນຫຍັງກໍຄືບ່ອນບໍ່ນະ. ຕອນປີ 2019 ພຸ້ນ ຕອນນັ້ນນ້ຳຖ້ວມເດ້ເນາະ ຖ້ວມນາເຂົາເຕັມເລີຍປ້າຕອນນັ້ນ. ບໍ່ ເອີ ແຕ່ຊຸມເຮົາບໍ່ໄດ້ໄປເຮັດວຽກແລ້ວຕອນນັ້ນເນາະ. ອ້າຍເຮົາໄປເຮັດວຽກ ເມືອບ້ານບໍ່ໄດ້ ນ້ຳຖ້ວມ ຖ້ວມໝົດບ້ານແກ້ງຄົງນະ ແຖວຂົວນະ ຖ້ວມໝົດແຕ່ປີ 2019 ເນາະ ຕອນໂຄວິດ. ໂອ້ ນ້ຳຖ້ວມບໍ່ໄດ້ບໍ່ນີ້? ບໍ່ໄດ້ຖ້ວມບ້ານເຮົາ ຖ້ວມແຕ່ແຖວນາຫັ້ນແຫຼະ. ຖ້າຖ້ວມບ້ານເຮົາເອງນີ້ຖ້ວມໝົດເຊໂປນ. ເພາະວ່າອັນນີ້ມັນສູງເນາະ. ແມ່ນ. ມັນຢູ່ພູເຂົາເດ້ ມັນສູງກວ່າ. ເພາະວ່າສ່ວນຫຼາຍເພິ່ນປຸກນີ້ ປຸກເປັນໂຊນສູງໝົດເລີຍເນາະ. ແມ່ນ. ອັນນັ້ນເປັນສາຍຮອງນ້ຳໄຫຼ. ໄຫຼກໍບໍ່ປານໃດດອກ. ແຕ່ວ່າທາງຫຼັງພຸ້ນບໍ່ ໄຫຼແຮງ. ເນາະ ບໍ່ຄ່ອຍໄຫຼດອກ. ໂອ້ ເດັກນ້ອຍທາງຂີ່ລົດເດັ່ນບາດນີ້ເນາະ. ມັນແປນຄັກ ຫຼຸດລົງມາສະເໝີກັນກັບໂຕນີ້ເລີຍເນາະ. ແມ່ນ. ສ່ຳກັນເລີຍ. ເພິ່ນຊິຕັ້ງໂຊນນີ້ຕິເນາະ ຕັ້ງເຮືອນ. ແມ່ນ. ຕັ້ງແລ້ວ ຕັ້ງ ມັນເປັນໜ້າເຮືອນນະ. ແມ່ນ ຕັ້ງ ຫັນໜ້າອອກທາງນັ້ນເລີຍ. ນັ້ນນະ. ຄືຊິແມ່ນຕາມຄິດ ມັນກໍຕ້ອງຫັນໜ້າໄປທາງນັ້ນຢູ່ແລ້ວເນາະ. ແມ່ນ ຫຼືວ່າຫັນໜ້າມາພີ້ບໍ່ ຄືເຮືອນນັ້ນບໍ່ ເອີ ວ່າໄດ້ເນາະ. ເອີ ຫັນໜ້າໄປພຸ້ນໝົດ ຫັນໜ້າມາເນາະ. ມັນຕ້ອງພຸ້ນເນາະ. ແມ່ນ. ຕ້ອງຫັນໜ້າໄປພຸ້ນ ຕາມຄິດດອກວ່າເນາະ ຄືຊິແມ່ນແບບນີ້. ແມ່ນ. ແຕ່ບໍ່ຮູ້ວ່າເພິ່ນຈະເອົາຊົງໃດຊົງ ຄືເຄີຍເຮັດຜ່ານມາຫັ້ນບໍ່. ເສົານີ້ກໍໃຫຍ່ເດ້ເນາະ ຄັກອີ່ຫຼີນີ້. ແມ່ນ. ໄມ້ຫຍັງເດ້. ພວກອ້າຍເຮັດບ້ານນ້ອງນັ້ນເດ້ ນ້ອງໄຊບໍ່ ນ້ອງເຮັດໄມ້ນ້ອຍເນາະ. ນ້ອຍນະ. ນ້ອຍ. ເສົານ້ອຍ ໄມ້ກໍນ້ອຍ ເປັນໄມ້ທີ່ວ່າບໍ່ຄ່ອຍລ້ອຍຫັ້ນນະ ອັນນັ້ນນະເນາະ. ເຮືອນເພິ່ນກໍຍັງຮົ່ວບໍ່ເຊົາຢູ່ ຝົນຕົກມາກໍໄດ້. ມັນຍັງຮົ່ວບໍ່? ຮົ່ວແລ້ວ ອັນເພິ່ນຊ່າງເພິ່ນເຮັດອັນນັ້ນເດ້ ຄ້າຍໆເຫຼື້ອມສັງກະສີ ອັນຮ່ອງມັນເດ້. ເອີ ແບບວ່າໃສ່ຕະປູບໍ່ຖືກຕິບໍ່? ເອີ ແລ້ວກໍມັນຮົ່ວນຳຕະປູ ເພາະໄມ້ມັນ ໄມ້ດິບ ວ່າງ່າຍເນາະ. ແລ້ວບັດນີ້ຕະປູມັນຖອນຂຶ້ນ ມັນເຮັດໃຫ້ຮົ່ວບາດນີ້ເນາະ. ຝົນຕົກມາໂດນໄຫ້ຮ້ອງທ້ອງແຕກອີກຄືເກົ່າແລ້ວກໍໄດ້. ນັ້ນແຫຼະວ່າຍັງຮົ່ວຢູ່ເນາະ. ເອີ ກະຮົ່ວເບິດ. ກະຍັງໄຄໄດ້ເຮືອນແບບໄດ້ເຮືອນໃຫຍ່. ມີແຕ່ຊ່າງເພິ່ນສ້ອມແຊມເອົາຫັ້ນນະ ອັນນັ້ນກໍເນາະ. ເອົາເນາະ ມັນຊິຫາສາວຄຳໄປຕັກນ້ຳອີກແລ້ວບໍ່? ໄປອີກແລ້ວເນາະ. ເອົາ ຢ່າແລ້ວແຫຼະ. ມີຄົນຢູ່ເຮືອນ. ເນາະ. ໂອ້ ຄົນ ທຳໃນເຮືອນໃນຊານກັນ ເທື່ອລາວກໍຊິໄປເຮັດວຽກເຮັດງານຕໍ່ໄດ໋ນີ້ເນາະ. ໃຫ້ລູກກັບແມ່ຢູ່ເນາະ. ໄດ້ເຮືອນແລ້ວກໍຄຳວ່າເຮົາບໍ່ໄປກໍຄືເກົ່າເນາະ. ມັນຫຼັກໆເລີຍຄືເລື່ອງເຂົ້ານ້ຳຈຳປາເນາະ ທີ່ວ່າຫຼັກໆເລີຍ. ຈະນອນເຈົ້າຈັກມື້? ບໍ່ໄດ້ນອນເຮືອນບໍ່? ບໍ່ໄດ້ນອນເຮືອນ. ນອນຢູ່ເຮືອນນ້າບ່າວເນາະ ສອງຄົນ. ເຈົ້າກໍບໍ່ໄດ້ນອນ? ບໍ່ໄດ້ນອນເຮືອນເຮົາ ນອນຢູ່ເຮືອນນ້າບ່າວ. ເອີ ນອນນຳກັນ. ເຈົ້າສອງຄົນໄປນອນເຮືອນລະບາຍບໍ່ສອງເລີຍ? ໂດຍ. ຄືເຈົ້ານີ້ກໍເຮືອນເຈົ້າກໍ ມັນກໍບໍ່ໃຫຍ່ເນາະ. ແມ່ນ. ທາງເຮືອນນ້ອງນາງນີ້ກໍ ທາງເຮືອນ ຝົນຕົກກໍ ມັນກໍຮົ່ວ ກໍຮົ່ວ ເອົາກະສາມາຕົງເລີຍ. ເຮືອນລະບາຍນະເປັນເຮືອນກໍ່ບໍ່? ບໍ່ ເຮືອນອັນ ເຮືອນໄມ້ນີ້ແຫຼະ ແຕ່ວ່າຫຼັງໃຫຍ່ ຫຼັງແປນເດ້. ມັນໃຫຍ່ມັນດີກວ່າຊັ້ນຊະເນາະ. ໂດຍ. ມັນແໜ້ນໜາກວ່າ. ຝົນຕົກມາມັນກໍບໍ່ຮົ່ວແດ່ເນາະ. ແຕ່ວ່າເສື້ອຜ້າໜ້າແພນີ້ແມ່ນຢູ່ພີ້ເບິດ? ໂດຍ. ມີແຕ່ເມືອນອນຊື່ບໍ່? ໂດຍ. ອໍ ເຈົ້ານີ້ກໍມານອນເຮືອນນຳກັນເນາະ. ບໍ່ກ້ານອນອີກບໍ່? ບໍ່ກ້າແລ້ວ ພໍ່ລ້ຽງໃຜຊິກ້າ. ແຕ່ຕະກີ້ນີ້ນອນແມ່ນບໍ່? ແຕ່ຕອນອັນ ຕອນອັນນັ້ນ ຖ້າອ້າຍເຮົາຢູ່ ເຮົາບໍ່ໄດ້ນອນ ແຕ່ເຮົານອນເຮືອນລຸງເຮົາ. ເລື່ອງຕອນນັ້ນເຮົານອນເຮືອນພໍ່ເຖົ້າ ແຕ່ຕອນນີ້ອ້າຍເຮົາຢູ່ເຮືອນພໍ່ເຖົ້າແລ້ວ ເຮົາກໍເລີຍນອນເຮືອນນ້າບ່າວບັດນີ້. ຖ້າຢູ່ສອງຄົນກັບແມ່ ແລ້ວເຮົາຕ້ອງໄດ້ນອນເປັນໝູ່ແມ່ບັດນີ້ນະ. ເພິ່ນກໍຢ້ານຄົນດຽວ. ອັນນີ້ມາບັດ ມັນມີພໍ່ລ້ຽງເດ້ ເຮົາຢ້ານ ມີພໍ່ລ້ຽງເດ້ ເຮົາເປັນຜູ້ຍິງນະ ເຮົາຢ້ານເດ້. ແລ້ວມັນກໍຢ້ານປົກກະຕິແຫຼະເນາະ. ແມ່ນ. ໂອ້ຍ ບໍ່ຕິໃຜ ອັນນີ້ມັນກໍ ແມ່ນ ເຮົາຕ້ອງເຜື່ອໃຈໄວ້ກ່ອນເນາະ ແບບວ່າ ເກີດມາມື້ໃດເພິ່ນ ເວົ້າງ່າຍ ກິນເຫຼົ້າເມົາມາຊະເນາະ. ແມ່ນ. ກິນເຫຼົ້າເມົາ ເຮົາຢ້ານເດ້. ເຮັດແນວບໍ່ດີຫັ້ນແຫຼະ ພີ່ນ້ອງເນາະ. ແມ່ນ. ສະໄໝ ນີ້ ມັນກະ ຄຳວ່າພໍ່ນ້ານີ້ ມັນກະມີທັງດີແລະຊົ່ວ. ແມ່ນ. ບາງຄົນເຂົາກໍດີແທ້ ສ່ຳລູກໄດ໋. ແມ່ນ ບາງຄົນດີກໍດີແຮງໄດ໋. ບາງຄົນບໍ່ດີນີ້ກະ ເວົ້າງ່າຍເນາະ ໝູ່ ແມ່ນ. ເພິ່ນ ແມ່ເພິ່ນເອົາຜົວໃໝ່ຫັ້ນນະ ແຕ່ສະໄໝຍັງນ້ອຍ ເຮັດຫຍັງກໍມີແຕ່ຮ້າຍເນາະ ພໍ່ນ້າຮ້າຍ. ອັນນີ້ບໍ່ກ້າຮ້າຍດອກນ້ອງ ແຕ່ວ່ານ້ອງຢ້ານ ເພາະວ່າລູກຕິດແມ່ເດ້. ແມ່ນ ແຕ່ວ່າພໍນີ້ເຮົາໃຫຍ່ແລ້ວ ເຂົາບໍ່ກ້າຮ້າຍດອກ. ຮ້າຍອັນລູກຂອງເມຍພີ້ແຫຼະ. ແລ້ວບັດນີ້ລາວນະມີລູກກັບແມ່ ກັບເມຍນະ ແລ້ວບັດນີ້ຫຍັງນ້ອງເປັນຫຍັງກໍມີແຕ່ຮ້າຍເວາະ. ຕີໃຫຍ່ເດ້ ຕີເວາະ. ໂອ້ຍເນາະ ອັນນັ້ນແຫຼະ ຄຳວ່າພໍ່ນ້ານີ້ເອີຍ ຂຶ້ນຊື່ວ່າພໍ່ນ້ານີ້ ບໍ່ມີໃຜດີ ຈົນວ່າບໍ່ໄດ້ກິນເຂົ້າກິນນ້ຳ ອົດເຂົ້າອົດນ້ຳເວາະ. ແມ່ນ. ບໍ່ໃຫ້ເຂົ້າໃຫ້ກິນນະ ມີເດ້ ຄົນໃນບ້ານກະເນາະ ໄຟແສງສະຫວ່າງອາທິດກຳລັງຂຶ້ນແຕ່ລະເຮືອນ ເຮືອນໃດ ຫາກແຕ່ວ່າມີທຸກຫຼັງແມ່ນບໍ່? ມີທຸກຫຼັງ ໄຟໂຊລາເຊວນະ. ບໍ່ມີບໍ່ໄດ້ເນາະ ແສງຕາ ເວັນ ເຮົາສາກໂທລະສັບເຮົາ ຊຸມື້ນີ້ກໍສາກອັນນີ້ເນາະ. ຄຳວ່າຊ່ວງໃດຝົນຕົກຟ້າດັງນີ້ກໍແມ່ນ ມັນບໍ່ແດດ ບໍ່ມີໄຟເລີຍ ບໍ່ມີໄຟເລີຍ. ຊ່ວງມັນແດດໆນີ້ກໍມີແຕ່ຊື້ໝໍ້ໄຟມາເສີມໄວ້ຫຼາຍໆເນາະ. ພໍໄດ້ສາກໄວ້ເດ້ ສາກໄວ້ ສາກໄວ້ເນາະ. ຈັກຍາມໃດເນາະ ຊິໄດ້ໄຟບ້ານນີ້ກໍໄດ້. ຍັງອີກດົນວ່າຕິ. ມືດຊ້ຳ ເຮັດຫຍັງກໍຍາກ ຄືເວົ້າແຫຼະ ມັນບໍ່ມີໄຟເນາະ. ມືດບໍ່? ປາໂທ້ ເຫຼື້ອມຕາແລ້ວບາດ ແມງຈັກກະຈັ່ນຍັງຮ້ອງຢູ່ເນາະ. ເອົາ ພໍດີວ່າຊິໄປຫາສາວຄຳ ເລີຍເຫັນນ້ອງເພິ່ນຢູ່ນີ້ສອງຄົນພໍດີ ກໍເລີຍຖາມເລື່ອງລາວ ເຮັດວຽກເຮັດງານແຫຼະພີ່ນ້ອງເນາະ. ຜູ້ບ່າວຜູ້ແພ້ວກໍຕິດຕໍ່ມາຫຼາຍຄືເວົ້າຫັ້ນແຫຼະເນາະ. ໂດຍ. ເພາະວ່າລົງ ມີທັງເຟສກໍມີເນາະ ທັງລາຍກໍມີ ທັງວັອດແອັບກໍມີ ຕິດຕໍ່ເຂົ້າມາ ເຟສບຸກກໍມີເດ້ເນາະ ທັກເຂົ້າມາຫຼາຍເດ້. ສ່ວນຫຼາຍມີແຕ່ໃຫ້ບ່າວບຸນນີ້ຫາຜູ້ສາວໃຫ້ ເບິດປັນຍາຄືກັນເດ້ພີ່ນ້ອງເອີຍ. ມີແຕ່ວ່າໃຫ້ຫາຜູ້ສາວໃຫ້ ຍອມເນາະ ມີແຕ່ຍອມຢ່າງດຽວນະພີ່ນ້ອງເອີຍເນາະ. ເພາະວ່າມັນເປັນສ່ວນເລື່ອງສ່ວນໂຕນະ ເວົ້າງ່າຍເນາະ ເລື່ອງສ່ວນໂຕ. ແມ່ນ ໃຜຊິຫາໃຫ້ຜູ້ເຮົາເນາະ ມັນບໍ່ສາມາດຫາໃຫ້ກັນໄດ້ນະພີ່ນ້ອງເອີຍ. ຄົນໃດເຮົາມັກເຮົາກໍເອົາ. ຈັກຊິວ່າຈັ່ງໃດເນາະ ມີແຕ່ວ່າເຮົາໄປເຮັດນະ ເຮົາມັກຮັກແລ້ວຄຸຍກັນໂລດເນາະ ມັນຈັ່ງງ່າຍ. ອັນນີ້ເປັນພໍ່ຊື່ ຈັກຊິເປັນພໍ່ຊື່ແນວໃດ ແລ້ວກໍເຂົາຜິດກັນໄປຫາເຮົາອີກແລ້ວວະ. ໂອ້ ມີໄດ໋ນີ້ເດີ ຄືຊ່ວງຫວ່າງໜຶ່ງເນາະ. ໂດຍ. ຄືເວົ້າງ່າຍເປີດໃຈຊະເນາະ. ໂດຍ. ມັນກໍມີມາແລ້ວວ່າ ໂກງແນວນັ້ນແນວນີ້ນະ ທີ່ແທ້ຄົນສອງຄົນລົມກັນເດ້. ໂອ້ ຕ່າງຝາກເງິນຫາກັນເອງນະ. ມາແລ້ວກໍວ່າໂກງແນວນັ້ນແນວນີ້ລະ ບາດນີ້ພໍຄຸຍກັນບໍ່ລົງໂຕແລ້ວ. ມັນຊິມີດອກເນາະ ກໍເລີຍວ່າບໍ່ຢາກອັນນ່າຫຍຸ້ງກ່ຽວຫັ້ນນະ ເລື່ອງນີ້ນະ. ມີແຕ່ໃຫ້ເພິ່ນຫາກັນເອງເນາະ ມິດກໍມິດ ເພິ່ນແຊັດມາກໍມີແຕ່ວ່າບໍ່ມີເນາະ ຈັກຫາວ່າ. ໂດຍ ແມ່ນຄຳວ່າມີຄົນບໍ່ຮູ້ຈັກມາຫາກໍຢ້ານກັນເນາະ. ບໍ່ຢ້ານແລ້ວວະ ໄປຄືກາ. ຕອນນັ້ນຕ້ອງໄປຫາສາວຄຳ. ມັນກໍຢ້ານ. ໂດຍ ກໍມີເທື່ອໜຶ່ງນີ້ເດ້ເນາະ ອັນມາຫາສາວຄຳນີ້ກໍໄດ້ ແປກໜ້າມາ ແປກໜ້າພີ່ນ້ອງ ມາແລ້ວກໍຈັກມາແຕ່ໃສເນາະ. ມາຖາມຫາລາວ ເອົາເງິນມາປຶກໆ ຊີ້ລາວວ່າ ປຶກຈັ່ງນີ້ບໍ່? ສອງຕັບເນາະ ສອງຕັບ ຕັບໃຫຍ່ບໍ່? ແມ່ນ ຕັບໃຫຍ່ ເງິນບາດ ເງິນບາດ ປະມານຕັບລະແສນມັ້ງ. ໂອ້ ຕັບລະແສນນີ້ກໍຊິປະມານນີ້ນະ ຕັບລະແສນ ແມ່ນບໍ່ນາງ? ຂ້ອຍກໍບໍ່ເຫັນເນາະ ຂ້ອຍຢູ່ເຮືອນ. ໂອ້ ຕັບນີ້ມັນ ປາດໂທ້ ໃຫຍ່ເຕີບເລີຍເນາະ ເປັນລ້ານພຸ້ນເດ້ນີ້ນະ. ໂອ້ ສາວຄຳແລ່ນໜີເລີຍ. ແລ່ນໜີເງິນຕິ. ແຕ່ເກົ່າມີແຕ່ແລ່ນໃສ່ເງິນ ໄປຫາເງິນ. ອັນນີ້ ໂອ້ຍ ເງິນຄົນແປກໜ້າ ໃຜຊິກ້າເອົາ ໃຫ້ຫຼາຍກໍບໍ່ເອົາເດີນ້ອງນະ. ເຮົາບໍ່ຮູ້ຈັກນະ ເຮົາບໍ່ກ້າເອົາເນາະ ເງິນເຂົາ. ຂະໜາດຄົນຮູ້ຈັກກໍຍັງບໍ່ກ້າເອົາ. ໂດຍ ປົກກະຕິແລ້ວເນາະ ຄົນບໍ່ຮູ້ຈັກກັນມາເອົາເງິນ ແບບມາໂຊໂລດນະ ເນາະ ຄືຊິໄດ້ບາງ ລາວວ່າໄປຫາຄົນເຮັດງານນາງ ລາວວ່າຫາຄົນເຮັດງານນຳ ແຕ່ຈັກລາວເວົ້າຫຍັງເກາະ ຢູ່ໃສເກາະ ໄກເດ້ ບ່ອນເຮັດວຽກນະ ໄກອີກ. ແມ່ນ ໄປລາວ ແຕ່ວ່າໄປຈີນພຸ້ນຈັກເນາະ ຢ້ານເຫັນໃນຄລິບຕິເນາະ. ໂອ້ ຄົນລາວໄປຈີນຫຼາຍເນາະອ້າຍ ເຂົາເອົາໄປຂາຍໄດ້. ໂອ້ຍ ເອົາ ລາວວ່າເງິນເດືອນ 30 ລ້ານ ໄປຫາຢູ່ໃສ ເງິນເດືອນ 30 ລ້ານ ຮະ ໄປເຮັດວຽກນຳ ເດືອນໜຶ່ງ 30 ລ້ານຫັ້ນນະ. ອັນເພິ່ນເວົ້າ ອັນເພິ່ນມາມື້ນະ. ແມ່ນ ໂອ້ ເດືອນ 30 ລ້ານນີ້ມັນຕົກຢູ່ 5-6 ໝື່ນພຸ້ນໃດ 5-6 ໝື່ນບາດພຸ້ນໃດ. ໄລ່ຕອນນີ້ກໍ 30 ລ້ານ ກໍຊິປະມານເກືອບ 5 ໝື່ນນີ້ແຫຼະ. 30 ບາດ 30 ລ້ານ ເກືອບ 5 ໝື່ນເນາະ. ເພາະວ່າມັນ ເງິນມັນກະເດດນັ້ນເອງຊ່ວງນີ້ເນາະ. ແບບເຮົາບໍ່ຮູ້ຈັກຫັ້ນນະ ເຮົາຢ້ານເນາະ ເພິ່ນມາແບບຈັກ ມາ ໂດຍ ນັ້ນແຫຼະ ບ່າວບຸນຈັ່ງ ບໍ່ຄຸ້ນໜ້າເລີຍນະ. ປະຕິເສດໄປເລື່ອງຫາຄູ່ຫາຄອງນີ້ເນາະ. ກໍເພິ່ນກໍຖາມມາຢູ່ວ່າຢູ່ບ້ານໃດບ້ານໃດເນາະ ກໍມີແຕ່ບອກວ່າຢູ່ເຊໂປນເນາະ. ບາງເທື່ອບໍ່ແນ່ເດ້ ບາງຄົນບຸກມາຫາເດ້. ເຂົາເຫັນໃນຄລິບເຂົາມາຫາຢູ່ເດ້. ເນາະ ອ້າຍເພິ່ນຄືເນາະ ລຸງນັ້ນນະ ມາຫາສາວຄຳຄືກັນຊິ ແບບມາລະຈອດລົດເລີຍຫັ້ນນະ ຈອດຈຶບເຮືອນສາວຄຳ ເຂົ້າມາພີ້ເລີຍບັດນີ້ນະ. ໂອ້ຍ ເນາະ ນັ້ນແຫຼະ ກໍຢ້ານຢູ່ເນາະ ບັດບ້ານເພິ່ນມືດໆແດ່ບັດນີ້ ຟືນໄຟກໍບໍ່ຢາກມີແດ່ບັດນີ້ ອາໄສໄຟໂຊລາເຊວສ່ອງແດ່ຕອນຄືນກໍເນາະ. ໂດຍ ຢ້ານຢູ່ເດ້ພີ່ນ້ອງ ຖ້າເຄີຍຢູ່ແລ້ວກໍ ບໍ່ຢ້ານແລ້ວ ບໍ່ຢ້ານເນາະ. ມັນຊິງຽບເຫງົາແດ່ຕອນຄືນນະ. ແມ່ນ ງຽບໆ ເຮືອນໃຜເຮືອນມັນ. ໃຜກໍປະຢັດໄຟໄວ້ໃຊ້ເດ້ເນາະ. ໂທລະທັດໂທຫຍັງກໍເພິ່ນກໍເບິ່ງຢູ່ເດ້ເນາະ. ເບິ່ງ ມີບາງເຮືອນ ແຕ່ເກົ່າກໍມີເຮືອນຊຸມເຮົາ ແຕ່ດຽວນີ້ບໍ່ຄ່ອຍເບິ່ງແລ້ວ. ບໍ່ມີເລີຍດຽວນີ້ ແຕ່ເກົ່າພຸ້ນ ແຕ່ຍັງນ້ອຍຫັ້ນນະ. ຄັນຢາກເບິ່ງນະ ໄປເບິ່ງເຮືອນໝູ່ເລີຍ ເບິ່ງເຮືອນລຸງເຮືອນປ້າແລ້ວນະ. ເອົາໂຄມມັນໄປເຍືອງໄປແລ້ວກາງຄືນ ຝົນຕົກກໍຢາກເບິ່ງໂລດ. ໃຜບໍ່ມີຝົນຕົກກໍນອນລະ ບັດນີ້ຖ້າມັນແດດມີແຫຼະ ໄປເບິ່ງແຫຼະ ຊ່ຳນີ້ນະ. ຊ່ຳນີ້ກໍຫຼິ້ນເລີຍເນາະ ຫຼິ້ນໝາກຫຍັງກໍເຂົາວ່າ ຫຼິ້ນໜັງກະຕິວແມ່ນບໍ່? ຫຼິ້ນແລະເຕັ້ນລະບັດນີ້. ອີ ຕອນພວກນ້ອງຍັງນ້ອຍນະ ແລ້ວກໍຫຼິ້ນລະ ກໍໄປອາບນ້ຳເລີຍຊ່ຳນີ້ນະ. ໄດ້ຫຼິ້ນໝົດແຫຼະໃຜກໍ ແມ່ນ ຫຼິ້ນຫຍັງກະຕິວ ແລ້ວກໍຫຼິ້ນຫຍັງກໍເອົາເກີບຍິງເນາະ ກໍແລ່ນ ແລ້ວກໍຫຼິ້ນໝາກລີ້ບັດນີ້ນະ. ໂອ້ ຄັກເດ້ ສະໄໝ ແມ່ນ ສະໄໝນັ້ນນະ ມີໄຟຟ້າ ຫຼິ້ນໝາກລີ້ກັນນີ້. ໂອ້ ບໍ່ເຫັນແລ້ວບັດນີ້ ຖ້າເຫັນ ໂອ້ ບໍ່ມີໄຟຟ້າແລ້ວ. ແມ່ນ ແລ່ນໄປ ຈົນຜູ້ໃຫຍ່ເພິ່ນຮ້າຍແລ້ວປ້າ ຮ້ອງດັງໆ ຕຳໄມ້ຫົວຈົນໂກ ເອົາຫົວໄມ້ມາຕີກົ້ນ. ຕອນນັ້ນນະ ຫຼິ້ນເນາະ ເອົາ ເຂົາບອກຟັງເລີຍ ຢາກຫຼິ້ນເລີຍ ຢາກດອຍເນາະ ມັນມ່ວນ. ແລ່ນໄປ ມັນມີໝູ່ເນາະ ມັນມີໝູ່ຜູ້ຍິງໝູ່ຜູ້ຊາຍລະຫຼິ້ນເນາະ ຕອນນັ້ນນະ. ມ່ວນ. ຜູ້ບ່າວຜູ້ແພ້ວກໍຫຼາຍຢູ່ບໍ່ຢູ່ບ້ານ? ຫຼາຍ. ແຕ່ວ່າບໍ່ຄ່ອຍເຫັນເນາະ. ເພິ່ນເຈັບໂຕບໍ່ ວ່ານີ້ຄືບໍ່ເຫັນແບບວ່າ. ແມ່ນ ເຂົາໄປເຮັດວຽກໝົດແນ່ເນາະ ເຂົາເອົາວຽກ ແລ້ວກໍເອົາເມຍນຳ. ສ່ວນຫຼາຍມັນເປັນລຸ້ນເປັນລຸ້ນຫັ້ນນະ. ໂດຍ ຕອນຄ່ຳຕອນຄືນກໍມີຜູ້ບ່າວມາຫຼິ້ນຢູ່ບໍ່? ກໍມີຢູ່ ເຂົາຢາກໄປຫຼິ້ນ ແຕ່ເຮົາບໍ່ຢາກໃຫ້ເຂົາມາຫຼິ້ນນຳນະ. ຢາກນອນ ຊຸມເຮົາເອີຍ ອີ່ຫຼີເດ້ ສຳລັບນ້ອງ. ເຂົາກໍມີຢູ່ ໂທວ່າໄປຫຼິ້ນໄດ້ບໍ່ວ່າຊີ້. ແບບໂທຫາຊີ້ບໍ່? ໂດຍ ມັກແຊັດເດ້ ມັນມີເຟສ ແລ້ວກໍແຊັດທັກວ່າ ໄປຫຼິ້ນໄດ້ບໍ່ວ່າຊີ້. ແຕ່ວ່າພວກນ້ອງກໍປະຕິເສດວ່າບໍ່ວ່າງເດີມື້ນີ້ ມື້ນັ້ນບໍ່ວ່າງ. ຄົນໃນບ້ານນີ້ບໍ່? ບໍ່ແມ່ນ ຄົນໃນບ້ານນອກ ບາງທີກໍບ້ານໂພນມ່ວງເນາະ ແລ້ວກໍບ້ານແຖວໆນີ້ແຫຼະ. ແຖວບ້ານຊຸມເຮົາເອງ ເຂົາມາຫຼິ້ນ. ມີເຟສກັນແລ້ວແຊັດວ່າໄປຫຼິ້ນນຳບໍ່? ມາຕອນຄືນບໍ່? ເຂົາ ຖ້າເຂົາຢາກມາຫຼິ້ນ ເຂົາກໍຂີ່ລົດມາ ແລ້ວກາງຄືນຂີ່ລົດຈັກມາຫຼິ້ນໄດ໋. ເຂົາກໍຊື້ຂອງກິນມາ ບາງຄົນກໍ ມັນກໍຕ້ອງມີແລ້ວເນາະ ມາຫຼິ້ນມາຫົວເດ້ ແຂກຜູ້ສາວເນາະ. ແມ່ນ ແລະກໍຍັງມີຢູ່ເນາະ ແບບມາຫຼິ້ນ ແຕ່ສ່ວນຫຼາຍພວກນ້ອງມາແຕ່ເຮັດວຽກ ພີ່ນ້ອງເມື່ອຍເນາະ ກໍບໍ່ຢາກລົມເນາະນາງ. ລົມກໍບໍ່ແມ່ນລົມແປັບດຽວ ດົນເດ້ເຂົາຫັ້ນ 11 12 ໂມງ. ໂອ້ ໃຜຊິຢາກລົມນະນັ້ນ. ໂດຍ ເຊັດເອົາເດີວ່າ ລົງມາເດີວ່າ. ມັນເດິກຫຼາຍ ຢາກນອນຕົວະເນາະນາງ. ເຮົາມັກນອນປະມານ 8 ໂມງນະ ນອນແລ້ວ. 8 ໂມງ 7 ໂມງນອນແລ້ວ ມັນມືດບ້ານເຮົາ. ຄຳວ່າສ່ວນຫຼາຍມັກອາຍຸຫຼາຍບໍ່ ຄືອາຍຸໜ້ອຍ? ສຳລັບນ້ອງນີ້ ອາຍຸຫຼາຍແລ້ວ ຕ້ອງເປັນລຸ້ນອ້າຍເນາະ. ລຸ້ນສ່ຳກັນກໍບໍ່ມັກເດ້ ສຳລັບນ້ອງເດ້ ແຕ່ບໍ່ຮູ້ວ່າຄົນອື່ນເນາະ. ສ່ຳປະຕູໄດ້ບໍ່? ຮະ? ບໍ່ໄດ້ ບໍ່ໄດ້. ໂອ້ຍ ອາຍເກີນ ຈິງນັ້ນຈະເອີ້ນພໍ່ເຖົ້າແລ້ວນະ ບໍ່ໄດ້ ຕ້ອງລຸ້ນອ້າຍ. ນີ້ວ່ານ້ອງກໍລຸ້ນອ້າຍ ແມ່ນລຸ້ນພໍ່ຕູ້ ເຖົ້າເນາະ. ບໍ່ແມ່ນລຸ້ນຕູ້. ໂອ້ຍ ອັນນີ້ປະຕິເສດໄດ້ເລີຍນະ ບໍ່ໄດ້ແຖວນີ້ນະເນາະ. ໄດ້ເດີ. ຫຼັກສາມເດ້ ຫຼັກສາມ. ຮະ? 30 ປີ. 30 ປີເນາະ. 20 ປີ 30 ປະມານ 40 ກໍໄດ້ເນາະ. ໂດຍ ສ່ຳນັ້ນ. ບໍ່ ຊິໄດ້ບອກອັນວ່າເພິ່ນນັ້ນ ເວລາເພິ່ນທັກມານະ ຖາມອາຍຸກ່ອນເນາະ. ຖາມອາຍຸກ່ອນບາດນີ້ ຄຳວ່າເລີຍ 20 ກັບ 30 ໄປແລ້ວ ປະຕິເສດໄປເລີຍ ນ້ອງເພິ່ນບໍ່ເອົາເນາະ ນ້ອງເພິ່ນບໍ່ລົມບໍ່ຄຸຍຫັ້ນນະເນາະ. ກໍມີຢູ່ເນາະ ທາງອ້າຍເພິ່ນກໍຊິລາວໆ 40 ນີ້ແຫຼະ ວ່າບຸນວ່າ ບໍ່ມັກ ເພິ່ນບໍ່ມັກຄົນມີອາຍຸກວ່າ ຫຼາຍກວ່າວ່າ. ແມ່ນເນາະ ມີອາຍຸຫຼາຍແລ້ວເຮົາຍາກ ແລ້ວມັນເຖົ້າເກີນໄປແລ້ວ ເຮົາຕ້ອງມີພາລະເນາະ. ໂອ້ ຍອມເດີນ້ອງເດີ ມີເງິນຫຼາຍກໍບໍ່ເອົາເດີ. ບໍ່ເອົາບໍ່? ເອົາເລີຍ ອີ່ຫຼີ ທຸກກໍຢ່າ ຕໍ່ໃຫ້ມີເງິນ ຫຼືວ່າ ໂອ້ຍ ທຸກກໍຢ່າແລ້ວ ຄົນທີ່ຂ້ອຍຮັກ ຫຼັງໃຫຍ່ກໍບໍ່ເອົາ ສຳລັບຂ້ອຍເດ້ນີ້ເດ້. ສຳລັບນ້ອງນະ ຖ້າແບບວ່າບໍ່ມີຫຍັງກໍຢ່າ ຂໍແຕ່ຄົນ ແຕ່ຄົນເຮົາຮັກນະ ມັນບໍ່ມີຫຍັງກໍໄດ້ເນາະ. ແມ່ນ ບໍ່ຈຳເປັນຕ້ອງລວຍດອກ ຕ້ອງມີເງິນດອກ. ແຕ່ບໍ່ແນ່ເດ້ ບາງເທື່ອມັນພໍ່ຜູ້ເຖົ້າກໍມີເດ້. ເອີ ກໍມີ ແຕ່ວ່າຈັກລະ ບໍ່ຮູ້ອະນາຄົດ ແຕ່ໃນໃຈ ແມ່ນ ໃນໃຈ ແຕ່ໃນໃຈເຮົາຄິດ ເຮົາບໍ່ມັກຫັ້ນນະ ແຕ່ບໍ່ຮູ້ອະນາຄົດມັນຊິໄດ້ຜົວເຖົ້າບໍ່. ໂດຍ ບໍ່ຮູ້ວ່າ ກໍຕາມເວນຕາມກຳແລ້ວເນາະ. ເນາະ. ຕອນນີ້ ແຕ່ວ່າຕອນນີ້ ອະນາຄົດກໍບໍ່ຮູ້ ແຕ່ຕອນນີ້ກໍບໍ່ຢາກ ແຕ່ໃນໃຈເຮົາເນາະ ແບບວ່າຄວາມໃນໃຈເຮົາມັກຫັ້ນນະ ມັກສ່ຳນັ້ນ ມັກຄືກັນ ເຖົ້າຫຼາຍກະ ໂດຍ ມັນຊິເປັນພາລະເຮົາ. ມືດແລ້ວເດ້ຊັ້ນເນາະ. ແມ່ນ ຊິເມືອອອກປະແລ້ວບັດນີ້. ໂດຍ ເດີ ໂດຍ ເນາະ ມື້ໜ້າມື້ໃນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ເພິ່ນເຂົ້າມາໃໝ່ ໄປຫານ້ຳອາບໃນແດ່ເນາະ. ໂດຍ ໄປປະມານຈັກໂມງ ຊິກໍຊິ 7 ໂມງແລ້ວເນາະ. ຊ່ຳນີ້ຄົນຍັງຫຼາຍເນາະ ປະມານ 7 ໂມງ 8 ໂມງ. ຊິ 7 ໂມງ ເຄິ່ງນີ້ ຊິ 7 ໂມງແລ້ວນີ້ນະ ແປັບດຽວເວລານະ. ໄວ ເວລານະໄວໆ ເວລານີ້ໄວເນາະ. ເອົາ ລ່ຳລາເດີສາພີ່ນ້ອງເນາະ ພົບເຈີກັນມື້ໜ້າພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ຖາມສອງສາວເພິ່ນພີ່ນ້ອງເອີຍເນາະ. ໂດຍ ຍັງບໍ່ມີກຳນົດຊິໄປເຮັດວຽກມື້ໃດເນາະ. ຢູ່ເຮັດໄຮ່ກ່ອນປີນີ້. ຕອນແລກກໍວ່າຫຼັງສົງການແລ້ວນະ ແຕ່ວ່າມັນມີເລື່ອງແບບວ່າຍັງບໍ່ແລ້ວ. ມີວຽກຕ້ອງເຮັດເນາະ ຍັງບໍ່ແລ້ວວຽກນັ້ນນະ. ວຽກຫຍັງກໍ ວຽກໃນເຮືອນເຈົ້ານີ້ບໍ່? ຂ້ອຍນະ ແມ່ນ ຂ້ອຍຍັງແບບວ່າມື້ອື່ນ ມັນຕ້ອງແບບວ່າມື້ອື່ນ ແຕ່ວ່າເຂົາຊິເວົ້າກັນນະ ເລື່ອງແມ່ເຮົາ ເລື່ອງແມ່ລາວກັບພໍ່ລາວ. ນ້ອງຍັງທຸກໃຈນີ້ນະ. ລາວຜິດກັນ. ອໍ ຈັກອີ່ຫຍັງ ອັນຜິດກັນຈະຮ້າຍກັນນີ້ບໍ່? ຈັກນຳເຂົາແຫຼະ ຫຶງຫວງຫັ້ນແຫຼະ. ຄູ່ມື້ແລ້ວກໍຍັງຮ້າຍກັນຕີກັນຢູ່. ດຽວນີ້ເຂົາຜິດກັນແລ້ວ ສອງສາມມື້ແລ້ວ. ຜິດກັນອີກແຫຼະ. ອັນນີ້ລະນ້ອງແບບວ່າ ມື້ອື່ນຫັ້ນນະ ມັນມີເລື່ອງໃນຄອບຄົວໃນຫັ້ນນະ. ນ້ອງກໍຍັງບໍ່ທັນໄປນັ້ນແລ້ວເບິ່ງກ່ອນ ແລ້ວວ່າຖ້າເຮົາໄປແລ້ວເຮົາກໍຍັງຄິດເລື່ອງຢູ່ຊີ້. ອຸກໃຈເດ້ເນາະ. ນີ້ນ້ອງຢູ່ໃນນີ້ກໍອຸກໃຈ. ມັນຍາກ ແຕ່ມັນຄືວ່າເປັນແຕ່ກັບນ້ອງວ່າ. ອັນນັ້ນແຫຼະວ່າຕອນແລກໆມັນກໍດີຢູ່ແລ້ວນະ ພໍ່ແມ່ແຍກທາງກັນແຕ່ນ້ອຍນີ້ ມາເຈີອັນນີ້ແຫຼະ. ຕອນແລກກໍດີແລ້ວແບບວ່າ ຢູ່ແບບວ່າ ເປັນຕາອີ່ຕົນນ້ອງເພິ່ນນີ້ແຫຼະພີ່ນ້ອງເນາະ ເພາະວ່າ ໂອ້ ມາປີນີ້ນະ ນ້ອງບໍ່ມີຄວາມສຸກເລີຍ. ມີແຕ່ວ່າ ປີກາຍ ກໍຟືນຍິ້ມ ຍັງໄຄແດ່ເນາະ. ປີນີ້ນະມັນຟືນຍິ້ມແຮງໃດ໋. ລາວຫາກເອົາບໍ່ກີ່ເດືອນ ໄດ້ ແມ່ນ 2 ເດືອນຕິບໍ ເດືອນ 3 ເດືອນ 4 ໄດ້ 2 ເດືອນນີ້ແຫຼະ. 2 ເດືອນ 2 ເດືອນນີ້. ອັນຫຶງນີ້ ຜົວຫຼືເມຍ? ຜົວ. ຜົວຫຶງເມຍ. ອໍ ຂະໜາດໄປກິນເບຍແບບຍາມວຽກຍາມງານ ລາວກໍຍັງຮ້າຍ. ຮ້າຍແລ້ວ ແບບບໍ່ໃຫ້ໄປກິນຫັ້ນ ມີແຕ່ໃຫ້ຢູ່ເຮືອນ ແບບ ນັ້ນແຫຼະ ຢູ່ໃນເຮືອນ ແບບວ່າ ບໍ່ໄດ້ ແບບວ່າໃຫ້ໄປໃສເລີຍ. ລຸງນະບ່າວເຂົາຮ້າຍເດ້ ອ້າຍເພິ່ນຮ້າຍເພິ່ນແຫຼະ ແບບນີ້ນະ ເຂົາບອກບໍ່ຟັງເດ້ ແລ້ວເພິ່ນຮ້າຍນີ້ນະ ນ້ອງແຮງຮ້າຍ ທຸກໃຈນຳເພິ່ນບັດນີ້ນະ. ແມ່ນ ແຕ່ຄົນອື່ນເຂົາບໍ່ຮູ້ແຫຼະ ຄິດວ່າເຮົາແບບຍິ້ມ ນ້ອງເປັນຄົນແບບວ່າເກັບອາການແຮງໃດ໋ ແຕ່ວ່າບາງທີມັນເມື່ອຍແລ້ວກະ ກໍອົດໃຈບໍ່ໄດ້ລະ ບາງທີກະໄປລັກລີ້ໄຫ້ແບບນີ້ນະ. ອີ່ຫຼີ ມັນເມື່ອຍຫັ້ນນະ. ໂດຍ ພໍແລ້ວນະ ແຕ່ວ່າພໍແລ້ວ ຄຳວ່າຂາດຄວາມອົບອຸ່ນແຕ່ນ້ອຍຫັ້ນນະ ແບບວ່າພໍ່ແມ່ແຍກທາງກັນກໍພໍແລ້ວ ຍັງມາເຈີເລື່ອງແບບນີ້ອີກນະ. ອັນນັ້ນແຫຼະ ຖ້າມັນເລືອກໄດ້ກໍບໍ່ຢາກເປັນແບບນີ້ ດີແລ້ວຢູ່ກັບແມ່ແຕ່ຕອນແລກໆຫັ້ນ ແຕ່ວ່າແມ່ເອົາເຂົ້າໃໝ່ແລ້ວມັນຂັດໃຈເລີຍ ກໍບໍ່ຮ້າຍດອກ ຖ້າວ່າ ຖ້າເພິ່ນດີນະກໍໃຫ້ເອົາ. ອັນນີ້ເອົາມາມັນຍັງຮ້າຍກັນຊ້ຳເນາະ. ແມ່ນ ແລ້ວເຮົາເປັນລູກນີ້ແຫຼະ ເຮົາແບບວ່າມັນບໍ່ມ່ວນໃຈຫັ້ນນະ. ເອົາມາມັນຍັງຮ້າຍກັນ ຫຶງຫວງກັນເນາະ. ແມ່ນ ອັນນັ້ນແຫຼະ ເຫັນບໍ່ ນ້ອງຊ່ວງນີ້ທັງເປັນໄຂ້ນຳ ແລ້ວກໍບໍ່ໄດ້ຫຼິ້ນນຳສາວຄຳດົນເຕີບແລ້ວ ມັນມີເລື່ອງໃນຄອບຄົວແລ້ວ ຄິດຫຼາຍຈົນເປັນໄຂ້ຫຍັງວະ. ໂດຍ ໂດຍ ໂອ້ ມີຄວາມຄິດຫຼາຍເນາະ ມັນກໍທຳມະດາ. ແມ່ນ ເມື່ອຍ ເປັນໄຂ້ເປັນໜາວຢູ່ແລ້ວ ກໍບໍ່ຢາກຄິດຫຼາຍດອກ ແຕ່ວ່າມັນຈັກແນວໃດ ຈິດໃຈມັນ ຈັກຊິເວົ້າແນວໃດນ້ອງກະ. ໂດຍ ໂດຍ ນັ້ນແຫຼະວ່າ ໂອ້ຍ ໃຜບໍ່ຢູ່ຈຸດນີ້ກໍ ມັນມີໝົດລະບັນຫາຂອງຄົນເຮົາ ແຕ່ວ່ານ້ອງກະຢາກໃຫ້ມັນຜ່ານໄປ. ໂດຍ ໂດຍ ແມ່ນ ກໍອົດທົນນີ້ແຫຼະ. ອັນນີ້ຄືເພິ່ນຊິເວົ້າແບບວ່າບອກສອນບໍ່? ຈັກ ກໍແມ່ນ ບໍ່ຮູ້ຄືກັນ ແມ່ນຢາກບອກສອນ ປ່ຽນແປງມາ. ກໍນ້ອງກໍຍັງບໍ່ຮູ້ຫັ້ນນະ ຍັງບໍ່ຮູ້ແບບໃດເນາະ. ເອົາ ຕິດຕາມເບິ່ງມື້ອື່ນ ເບິ່ງເປັນຈັ່ງໃດ ຈັ່ງຖາມຂ່າວ ຜູ້ໃຫຍ່ ຈັກແມ່ເຮົາມາແລ້ວບໍ່ ລາວໄປແຕ່ເຊົ້າ ລາວຍັງບໍ່ມາເບິ່ງນ້ອງນີ້ເສົ້າໃຈ. ລາວ ຈັກ ລາວ ໄປຕະຫຼາດບໍ່ ຍັງປານນີ້ຍັງບໍ່ທັນມາ. ແຕ່ວ່າທີ່ນີ້ຄືເຫັນພໍ່ເຈົ້າ ພໍ່ລ້ຽງມາ. ພໍ່ລ້ຽງມາ ເຂົາຜິດກັນສອງສາມມື້ແລ້ວ ພໍ່ລ້ຽງເຂົາໄປຢູ່ບ້ານເພິ່ນແລ້ວ ຢູ່ນີ້ ເຂົາບໍ່ໄດ້ຢ້ານຫຍັງດອກ ຢ້ານແຕ່ເພິ່ນແບບວ່າຜິດໃຈກັນ ແລ້ວຢ້ານຂ້າກັນ. ບໍ່ ສ່ວນຫຼາຍນະນ້ອງຄິດອັນນີ້ນະ ຢ້ານແມ່ນ້ອງແບບວ່າ ແຕ່ກີ້ ເພິ່ນອົດບໍ່ໄດ້ ແລ້ວຢ້ານເພິ່ນແບບວ່າຄິດສັ້ນຫັ້ນນະ ນັ້ນແຫຼະນ້ອງຈຶ່ງໄຫ້. ແຕ່ມື້ຄືນນີ້ພຸ້ນນະ ເສົ້າໃຈ. ຄິດໃນມຸມນີ້ແດ່. ແມ່ນ ເພາະວ່າແມ່ເຮົາເວົ້າໃສ່ເຮົາແລ້ວ ວ່າເຂົາຮ້າຍຫຼາຍແລ້ວຊິໄປແບບວ່າຄິດສັ້ນຫັ້ນນະ ເພິ່ນເວົ້ານະ ຊິໜີໄປເລີຍຫັ້ນນະ. ນັ້ນແຫຼະນ້ອງຊິວ່າ ຖ້າເພິ່ນໜີໄປເລີຍ ນ້ອງບໍ່ເຫັນໜ້າແມ່ແລ້ວ ນ້ອງຢູ່ບໍ່ໄດ້ ບໍ່ມີພໍ່ກໍຢ່າ ຂໍໃຫ້ມີແມ່ຫັ້ນນະ. ອີ່ຫຼີ ເພາະວ່າເຮົາແບບວ່າຢູ່ນຳແມ່ແຕ່ນ້ອຍໆເດ້ ເພິ່ນລ້ຽງມາ ເພິ່ນກໍອົດທົນນຳເຮົາຫັ້ນນະ. ນັ້ນແຫຼະ ນ້ອງຢາກໄປເຮັດວຽກ ແລ້ວຊິມີເງິນໜ້ອຍໜຶ່ງກໍຢ່າ. ເວົ້າມານ້ຳຕາຍ້ອຍແລ້ວເນາະ ກັ້ນໃຈ. ເອົາ ອົດເອົາຊະກ່ອນແຫຼະເນາະ ເຮັດຈັ່ງໃດຊະ. ນັ້ນແຫຼະ ຍັງບໍ່ທັນໄປເຮັດວຽກອັນນີ້ນະ. ເສົ້າໃຈຈົນເປັນໄຂ້ ວ່າຈົນຈ່ອຍລົງເລີຍ ເຂົາບອກວ່າໃນຕັ້ງແຕ່ຕອນແລກກໍແບບວ່າບໍ່ຕື່ນປານໃດ ແຕ່ວ່າອວກອັນໜຶ່ງ ອັນນີ້ນະ ຈ່ອຍ ຄິດຫຼາຍ ເຂົ້າກໍບໍ່ໄດ້ກິນໃດ໋. ຄິດຫຼາຍເນາະ. ແມ່ນ ຕອນນັ້ນກໍເປັນໄຂ້ເດ້. ໂດຍ ໂດຍ ໂດຍ. ຈັກມື້ອື່ນເຂົາວ່າແຕ່ແມ່ເຮົາມາຫຼືບໍ່ ຖ້າແມ່ບໍ່ຫາກໍຄິດໝົດຄືນແລ້ວຂ້ອຍມື້ນີ້. ມື້ນີ້ກໍຍັງບໍ່ທັນມາເນາະ. ນີ້ບຶກນຳມືດຢູ່ເຮືອນນະ. ຊິເມືອເຮືອນກໍບໍ່ກ້າເມືອເດ້ເນາະ. ກາງຄືນກໍຢ້ານແລ້ວຂ້ອຍ. ແຕ່ມັນມີເຄື່ອງຊິຊວນນາງນອນເຮືອນນະ ນາງນອນເຮືອນເຮົານີ້ເນາະ ນອນເປັນໝູ່ເຮົາ. ຖ້ານາງບໍ່ນອນ ແຕ່ວ່າລາວບໍ່ນອນນີ້ບໍ່ພໍ່? ຈັກເທົ່າໃດ ມາຊື່ບໍ່? ຂ້ອຍລະຢ້ານເດ້. ຄັນວ່າເພິ່ນນອນກໍຍັງເຕັກແລ້ວບໍ່? ຂ້ອຍຢ້ານແລ້ວ ຂ້ອຍບໍ່ນອນເດ້ ຂ້ອຍປະເດ້ ມືດກໍຢ້ານ. ເນາະ. ໄປຊະເນາະ ດຽວມື້ອື່ນຈັ່ງ ໂດຍ ເຂົ້າມາໃໝ່ເນາະ. ໂດຍ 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 ຢູ່ດີມີແຮງ ສູ້ໆ ນ້ອງຫຼ້າ ໂດຍ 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 ສະບາຍດີ FC ໂດຍ ໂດຍ ໄປ ສະບາຍດີເດີ ໂດຍ ພີ່ນ້ອງ ພົບພໍ້ກັນໃໝ່ມື້ອື່ນ. ໂດຍ ໄປ ມື້ອື່ນ ສະບາຍດີ ພົບພໍ້ກັນໃໝ່ ເນາະ. ໂດຍ ແສງຈັນຮ້ອງເດີ.